ສະບາຍດີໝົດທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມເບິ່ງຊ່ອງຕຽນສະເຕັບອັບຂອງພວກເຮົາເນາະ. ມື້ນີ້ຂ້າພະເຈົ້າຈະມາສອນວິທີຕັ້ງລາຍ ໂດຍການໃຊ້ເຄື່ອງໂທລະສັບໜ່ວຍດຽວ ແຕ່ສາມາດຫຼິ້ນໄດ້ສອງລາຍເນາະ. ໂທລະສັບໜ່ວຍນີ້ມັນຈະເປັນລຸ້ນແອນດຣອຍຂອງວີໂວເນາະ. ມັນຈະເປັນຂັ້ນຕອນງ່າຍໆເນາະ. ທຸກຄົນມາພາກັນເບິ່ງເນາະ. ເຮົາມາເບິ່ງຕາມຂັ້ນຕອນແບບງ່າຍໆເນາະ. ເຕັກຈຶ່ງໄວ້ທຸກຄົນເນາະ, ເຕັກຈຶ່ງໄວ້. ມັນຈະເຫັນບວກທາງກອງຂອງລາຍນີ້ເນາະ. ຕົວນີ້ເນາະ, ເຕັກບວກເຂົ້າໄປ, ມັນຈະເປັນສອງອັນ ແລ້ວເຕັກອອກທາງລັດເລີຍເນາະ. ເຕັກອອກປຶບ ເຂົ້າໄປໃນລາຍປຶບ ຕ້ອງຖ້າມັນນິດໜຶ່ງ. ອອກມາ. ໃຜທີ່ຢາກສະໝັກຫຼິ້ນໂຕເກົ່າ ທີ່ວ່າມີສອງສາມບັນຊີແລ້ວ ສາມາດຫຼິ້ນໄດ້ເນາະ. ເຂົ້າໄປທີ່ລະບົບເຊື່ອມກັບເຟສ ຫຼືວ່າເຊື່ອມໂຍງກັບອີເມວກໍໄດ້. ແຕ່ວ່າຫຼິ້ນສອງອັນມັນຈະເປັນການຫຼິ້ນໂຕໃໝ່ແລ້ວເນາະ. ເຕັກເຂົ້າໄປ ສະໝັກບັນຊີໃໝ່ ໃສ່ເບີໂທ. ຢູ່ລາວມັນຈະເປັນ 020 ເນາະ, 020 5482 5482 0919 091 ບໍ່ແມ່ນເດີ 0191. ເຕັກຖັດໄປ ມັນຈະເປັນແບບນີ້. ເຕັກຄຳວ່າຕົກລົງເຂົ້າໄປ. 3684 ເປັນລະຫັດທີ່ເຂົາສົ່ງມາໃຫ້ເນາະ. 3684. ງ່າຍໆເນາະທຸກຄົນເນາະ. ອັນນີ້ເປັນບັນຊີເກົ່າເນາະ ທີ່ຂ້າພະເຈົ້າຫຼິ້ນປັດຈຸບັນນີ້ເນາະ. ຮັກຈິງຫວັງແຕ່ງ. ງ່າຍໆເນາະທຸກຄົນເນາະ. ເປັນການສ້າງ ຫຼືວ່າຕັ້ງລາຍໃໝ່ເນາະ. ຄັບ ຕ້ອງຂອບໃຈທີ່ເຂົ້າມາຕິດຕາມ ແລະ ເບິ່ງເນາະ. ຖ້າມີຄຳແນະນຳ ຄຳປຶກສາ ກົດເມັ້ນ ກົດໄລ ແລ້ວກົດແຊໄປທາງກ້ອງແດ່ເດີ ເພື່ອຄຳປຶກສາຈາກ ຄລິບຕໍ່ໄປຂ້າພະເຈົ້າຈະສອນວິທີຕັ້ງວີແຊັດເນາະ ໂດຍການຫຼິ້ນຊ່ອງວີແຊັດ ວີແຊັດ ລາຍ ວັອດແອັບ ມັນກໍຄືກັນເນາະ ພວກເຮົາເນາະ. ຕ້ອງຂໍຂອບໃຈເນາະ ທີ່ເຂົ້າມາເບິ່ງມາຊົມວິດີໂອແນວນີ້ເນາະ.